ເອົາເນາະພີ່ນ້ອງ ເຊິ່ງເປີດພາບມາກະ ບ່າວພອນກໍໄດ້ມາຢູ່ທີ່ບ້ານຄອບຄົວນ້ອງໄກ່ທອງເນາະພີ່ນ້ອງ. ເຊິ່ງບ່າວພອນໄດ້ຍິນຂ່າວວ່າທາງແມ່ນ້ອງໄກ່ທອງນະປ່ວຍເນາະພີ່ນ້ອງ. ບ່າວພອນໄດ້ເຫັນທາງຊ່ອງບ່າວຫຼ້າມາອັບເດດເນາະ ແລະ ມື້ວານນີ້ບ່າວພອນໄປຕະຫຼາດໃນຈຸດສຸມເນາະພີ່ນ້ອງ ກໍເຫັນທາງແມ່ນ້ອງໄກ່ທອງ ແລ້ວກໍພໍ່ສົມພອນ ເພິ່ນໄປຊື້ຢາຢູ່ໃນຄລີນິກຢູ່ໃນຈຸດສຸມເນາະພີ່ນ້ອງ. ບ່າວພອນກໍເລີຍສອບຖາມເພິ່ນວ່າເປັນຈັ່ງໃດ ອາການໄຄແດ່ບໍ່ເນາະ. ເພິ່ນກໍບອກວ່າຍັງບໍ່ໄຄເນາະພີ່ນ້ອງ. ເພິ່ນກໍໄປຊື້ຢາມື້ວານນີ້ເນາະ. ບ່າວພອນກໍເຫັນເພິ່ນຍ່າງຕ້ອງແຕ່ງຕ້ອງແຕ່ງຕ້ອງແຕ່ງໄປອັນນ່າຄລີນິກຢູ່ໃນຈຸດສຸມເນາະ. ເຊິ່ງຈາກເຮືອນເພິ່ນໄປຫາຄລີນິກກໍປະມານ 1 ກິໂລເນາະພີ່ນ້ອງ ເພິ່ນຍ່າງໄປເນາະ. ເຊິ່ງມາກໍນີ້ແຫຼະ ເຫັນທາງພໍ່ສົມພອນຢູ່ຄົນດຽວເນາະ ແຕ່ບໍ່ຮູ້ວ່າທາງແມ່ນ້ອມ ຫຼືວ່ານ້ອງໄກ່ທອງ ແລ້ວກໍນ້ອງນາງ ນ້ອງສົມພອນໄປທາງໃດເນາະ. ຊີວິດຄົນເຮົາແບບນີ້ແຫຼະເນາະພີ່ນ້ອງ ພໍແບບມີທີ່ຍົງທີ່ຢູ່ແລະຢາກປ່ວຍໃສ່ໄດ໋. ບັດຕອນຢູ່ທຸກໆຍາກໆ ວ່າຄືຈັ່ງວ່າຫັນແຮງເນາະພີ່ນ້ອງ ຄືຈັ່ງວ່າບໍ່ໄດ້ເປັນຫຍັງ. ບັດພໍມີຂຶ້ນມາໜ້ອຍນີ້ກະຢາກເປັນແນວໃໝ່ໂລດ. ແມ່ນ້ອງໄກ່ທອງນີ້ເພິ່ນບອກວ່າປ່ວຍເປັນນິ້ວຖົງບີເນາະ ແຕ່ເພິ່ນກໍບໍ່ໄດ້ຄ່ອຍໄປກວດແບບໂຮງພະຍາບານໃຫຍ່ໆດອກ ບໍ່ໄດ້ແມ່ນໄປເອັກໂກ ບໍ່ໄດ້ແມ່ນໄປອັນຕຣາຊາວເນາະ ແລ້ວກໍບໍ່ໄດ້ໄປຊີທີສະແກນເນາະພີ່ນ້ອງ. ກໍຄືແບບວ່າກວດວ່າເປັນນິ້ວຖົງບີຊື່ໆ ແລ້ວກໍກິນຢາບັນເທົາໄປ. ສ່ວນຫຼາຍບ້ານເຮົານີ້ຍັງບໍ່ຄ່ອຍເຂົ້າໃຈຄຳວ່າມະເຮັງນະພີ່ນ້ອງ ຍັງບໍ່ຮູ້ວ່າການເປັນມະເຮັງນີ້ມີຜົນຮ້າຍແຮງສ່ຳໃດນະພີ່ນ້ອງ. ເອົາເນາະພີ່ນ້ອງ ຈັ່ງໃດກໍຕາມແຕ່ເນາະ ເຂົ້າໄປສອບຖາມທາງພໍ່ສົມພອນກັນເລີຍ. ເຫັນເພິ່ນນັ່ງຢູ່ຄົນດຽວເນາະ ແຕ່ບໍ່ຮູ້ວ່າທັງລູກທັງເມຍເພິ່ນໄປທາງໃດເບິດ. ເຊິ່ງມື້ນີ້ກໍຖືວ່າແດດປ່ຽງເນາະພີ່ນ້ອງ ຕອນທີ່ບ່າວພອນຖ່າຍທຳໃນຂະນະນີ້ເປັນເວລາບ່າຍ 2 ກວ່າໆເນາະ. ມາກະນີ້ແຫຼະ ເພິ່ນກະຢູ່ເຮືອນພໍດີ ທາງພໍ່ສົມພອນ. ສະບາຍດີພໍ່ສົມພອນ. ສະບາຍດີ. ສະຫວັດດີ ແລະ ສະບາຍດີ FC ທຸກໆທ່ານເນາະພີ່ນ້ອງ. ເຊິ່ງທາງບ່າວພອນກະບໍ່ໄດ້ພໍ້ທາງພໍ່ສົມພອນກະຄ່ອນຂ້າງຈະເຫິງເຕີບແລ້ວໄດ໋ພີ່ນ້ອງເນາະ. ໂດຍ ມາມື້ວັນກ່ອນກະບໍ່ເຫັນ ເຫັນແຕ່ທາງແມ່ນ້ອມເນາະ. ໂດຍ ເປັນຈັ່ງໃດແມ່ນ້ອມ ແມ່ນ້ອງໄກ່ທອງນະ ເປັນອີ່ຫຍັງເກາະ? ເປັນນິ້ວຖົງບີ. ນິ້ວຖົງບີ ເປັນນິ້ວຖົງບີແທ້ບໍ່? ໂດຍ. ໄປກວດຢູ່ໃສຈັ່ງຮູ້ວ່າເປັນນິ້ວຖົງບີ? ທ່ານໝໍນະ ທ່ານໝໍຊີ້ຢາ. ທ່ານໝໍໃນບ່ອນນີ້ນີ້? ໂດຍ. ເພິ່ນອັນຕຣາຊາວຢູ່ບໍ່? ເພິ່ນມີເຄື່ອງສະແກນ ເຄື່ອງອັນນີ້ຢູ່ບໍ່? ໂດຍ. ເຂົາສະແກນ ເຂົາອັນນັ້ນເບິ່ງ ເຂົາວ່າມັນເປັນນິ້ວຖົງບີ. ເບິ່ງຄ່າເລືອດຊື່ໆນະ ເພິ່ນມີບ່ອນເຈາະເລືອດຢູ່ບໍ່? ຍັງນ້ອຍໆ. ເຈັບໃນບ່ອນນີ້ບໍ່? ເຈັບ ເພິ່ນວ່າເຈັບ ອັນນີ້ກໍມັນສອດມາພີ້ແລ້ວ. ເຈັບບ່ອນນີ້ບໍ່? ແລ້ວກໍສອດຂ້າງຫຼັງ. ນິ້ວຖົງບີ. ຖ້າແມ່ນໄປຜ່າເອົານີ້ເຊົາບໍ່ ເພິ່ນວ່າ? ບໍ່ ເພິ່ນວ່າ ທ່ານໝໍອວຍພອນວ່າ ຄັນເປັນແບບວ່ານິ້ວຖົງບີຫັ້ນກະຊື້ເອົາຢາ ລາວວ່າ ຊື້ເອົາຢາສະຫຼາຍຫັ້ນ. ຢາສະຫຼາຍນິ້ວ. ແມ່ນ. ຊ່ວງເພິ່ນເປັນນັ້ນເຈັບແຮງບໍ່? ເຈັບແຮງ. ຮ້ອງໂອກແມ່ນບໍ່? ບໍ່ ຫາກເຈັບ. ຕອນນີ້ເພິ່ນໄປໃສ ທາງແມ່ນ້ອມເພິ່ນ? ໄປເອົາລົງຮົ້ວຢູ່ສວນ. ເພິ່ນໄປເບິ່ງຮົ້ວເນາະພີ່ນ້ອງ ກໍຖືວ່າເພິ່ນຍ່າງໄດ້ຢູ່ເນາະ. ເພິ່ນໄປກິນຢາມື້ວານນີ້ ບ່າວພອນນະໄປຕະຫຼາດ ກໍເລີຍເຫັນຊຸມເຈົ້າໄປຊື້ຢາ. ອັນນັ້ນຄືເຂົາເອີ້ນ ເຂົາຈັດໃຫ້ຢາອີ່ຫຍັງພໍ່ສົມພອນ? ຢາ ຢາບັນເທົາປວດບໍ່? ແກ້ປວດຫັ້ນແຫຼະ. ບ່າວພອນສົງໄສວ່າຈັກວ່າເປັນຢາແບບແກ້ປວດ ບໍ່ໃຫ້ເຈັບນີ້ບໍ່ຈັກ. ທີ່ຈິງນະມັນກໍບໍ່ໄດ້ປົວນິ້ວໂດຍຕົງບໍ່ຈັກ ຫຼືຈັ່ງໃດ? ບໍ່ ບໍ່ໄດ້ປົວໂຕນັ້ນ ເຂົາໄດ້ແກ້ປວດຊື່ໆ. ຄ້າຍໆເປັນຢາແກ້ປວດ ເວລາກິນແລ້ວກໍ ເວລາເຈັບແລ້ວກໍກິນເນາະພີ່ນ້ອງ. ແຕ່ບໍ່ຮູ້ວ່າຊິປົວຖືກວິທີບໍ່. ບ່າວພອນຄິດວ່າໜ້າຈະບໍ່ຖືກດອກ. ເຂົາໃຫ້ກິນເຊົ້າແລງ. ຕາມຫຼັກນີ້ມັນຕ້ອງ ກໍຄືວ່ານັ້ນແຫຼະ ເລື່ອງເງິນປັດໄຈຫຼັກ ຖ້າວ່າຊິໄປໂຮງໝໍໃຫຍ່ກໍໄດ້ເນາະ. ມື້ວານນີ້ໄປຊື້ຢາເບິດຈັກພັນພໍ່ສົມພອນ? ໝົດ 60. 60 ພັນກີບ. ໂດຍ. ເຂົ້າມັນເບິດແລ້ວກໍໄປເອົາອີກບໍ່? ໝົດແລ້ວກໍຢູ່ ແລ້ວຍັງຕິດໜີ້ຍັງ 20 ພັນ. ຕິດໜີ້ຮ້ານຄລີນິກຫະ? ໂດຍ. ຕອນນີ້ເພິ່ນໄປເບິ່ງສວນບໍ່? ເອົາລົງງົວ. ສວນນະປູກຫຍັງແດ່ປີນີ້? ໝາກຖົ່ວ ໝາກແຕງ ໝາກສາລີບໍ່ຫຼັກໆ? ໝາກສາລີກັບຊິປູກເຂົ້າ. ໝາກຖົ່ວບໍ່ໄດ້ປູກບໍ່? ບໍ່ ໝາກຖົ່ວມີນີ້ ປູກໃນນີ້ແຫຼະ. ຮະ? ນີ້ໆ ປູກ ປູກໃນສວນໂຕນີ້. ໂດຍ. ເປັນຈັ່ງໃດນ້ອງໄກ່ທອງ ນ້ອງນາງ ນ້ອງສົມພອນໄປໃສ? ນ້ອງພອນກໍລົງ ລົງໄປນຳແມ່ເບິດ ລົງໄປລ້ຽງງົວຢູ່ເຊພຸ້ນ. ເປັນຈັ່ງໃດເຈົ້າ ຢູ່ດີມີແຮງຢູ່ບໍ່? ເອີ ພໍຢູ່ນັ້ນແຫຼະ. ບໍ່ໄດ້ເປັນຫຍັງລະຫວາ? ກະເມື່ອວານມື້ຊືນນີ້ກະສັກ. ເຈົ້າຫັ້ນນະ ເປັນຫຍັງຫັ້ນນະ? ເຈັບໃນທ້ອງນ້ອຍ ເຈັບຢູ່ໃນຈ້ອງໃສ່ແອວ. ເຈັບໃນທ້ອງລະຈ້ອງໃສ່ແອວ. ເປັນມາແຕ່ເຫິງແລ້ວ? ແຕ່ເຫິງແລ້ວ. ຈັກປີແລ້ວ? ຄັນວ່າສັກກະເພາະມັນຫ້າມ ພໍຢູ່ຫັ້ນລະ. ບ່າວພອນນີ້ກະອຸກໃຈເນາະພີ່ນ້ອງ ເລື່ອງເຈັບເປັນເອັນອຸ່ນນີ້ ຖ້າອາຍຸເຂົ້າ 40 50 ແລ້ວ ເລີ່ມແລ້ວເນາະ. ເນາະ. ຄົນນັ້ນເລີ່ມເນາະ. ເວົ້າມາແລ້ວກະອຸກໃຈນະພີ່ນ້ອງ. ຖ້າວ່າບ່າວພອນເລືອກໄດ້ ຊິເລືອກເອົາສຸຂະພາບແຂງແຮງ ອາຍຸ 80 90 ກະຍັງແຂງແຮງ ຊິເລືອກເອົາໂຕນີ້ ບໍ່ເປັນເນາະ. ຈົນວ່າເຖົ້າ ວ່າຟື້ນວ່າຊິຕຸຍໄປຈາກໂລກນີ້ ກະຂໍໃຫ້ແບບວ່າເມື່ອຍ ແບບບໍ່ມີແຮງ ນອນແບບ ແລ້ວກະຝັນໄປເລີຍ ແລ້ວກະອັນນັ້ນກະໂອເຄ ຂໍແຕ່ບໍ່ໃຫ້ແບບເຈັບໂອກໆເອກໆເນາະ ກ່ອນຕຸຍຫັ້ນນະພີ່ນ້ອງ. ບ່າວພອນກະຢາກເລືອກແບບນີ້ໄດ໋. ຄົນຕຸຍຄົນອ້ວນກະວ່າບໍ່ໄດ້ເຈັບອັນໃດ ອັນນັ້ນກະໄຄ ອັນນີ້ເຮັດໄດ້ ຈ່ອຍກະເຈັບ ເຮັດໄດ້. ບາງເທື່ອກະບໍ່ໄດ້ກິນເຂົ້າກະແໜ້ນຂຶ້ນໃນທ້ອງນີ້. ເປັນກະເພາະບໍ່? ແຕ່ຍັງໜຸ່ມບໍ່ໄດ້ເປັນຫຍັງເລີຍເນາະ ລຸ້ນຊ່ຳຂ້ອຍນີ້ເນາະ 20 30 30 ນີ້ເນາະ. ແຕ່ຍັງໜຸ່ມກະບໍ່ໄດ້ເປັນຫຍັງ. ສ່ວນຫຼາຍບ່າວພອນສັງເກດຄົນທົ່ວໆໄປນະ ອາຍຸເລີ່ມ 40 ບວກກັບ 50 ບວກນີ້ມັກມີອາການໂລດນະ ເຈັບໂອໂອເອໂອ. ບ່າວພອນຄິດງໍ ບ່າວພອນໄປເຖິງວັນນັ້ນອີກເດ້. ຄືບ່າວພອນນີ້ກະຮັກສາສຸຂະພາບຢູ່ ແຕ່ວ່າກະຄືວ່າແຫຼະ ມັນກະຮັກສາເທົ່າທີ່ຮັກໄດ້ເນາະ. ແລ້ວແຕ່ວ່າພູມຄຸ້ມກັນຂອງຜູ້ໃດທີ່ຈັດການເຊື້ອໂລກນັ້ນໆໄດ້ນະພີ່ນ້ອງ ອັນນີ້ກະບໍ່ແນ່ເນາະ. ຈັກຊິວ່າແນວໃດ. ອັນນີ້ກະເບິ່ງເພິ່ນຍ່າງລົງໄປພຸ້ນກະຍ່າງຄ່ອຍໄປຫັ້ນແຫຼະ. ຄ່ອຍໄປ ຍ່າງໄວບໍ່ໄດ້. ຂ້ອຍເຫັນເພິ່ນຈ່ອຍລົງໃດ໋ ແມ່ນບໍ່? ຂ້ອຍຖາມແດ່ ເລື່ອງລາວການກິນຂອງເຈົ້ານີ້ ກິນດິບຢູ່ບໍ່? ພວກປານ້ຳຈຸງນ້ຳຈືດ. ບໍ່ໄດ້ກິນ. ດິບໄດ໋ ແບບຊອຍຈ້ຳ ຊອຍປານິນ ປາຫຍັງນີ້ໄດ໋. ບໍ່ໄດ້ສູ່ກິນໃດ໋ໃນເຮືອນ. ບໍ່ ແຕ່ກີ້ແຕ່ກ່ອນນະ? ແຕ່ກີ້ແຕ່ກ່ອນກະເຂົາບໍ່ໄດ້ກິນ ພວກເດັກນ້ອຍກະແຮງກະແຕກແລ້ວເຂົາບໍ່ໄດ້ກິນ. ດິບນີ້ໄດ໋ ເຈົ້າກະບໍ່ໄດ້ກິນ? ຂ້ອຍກິນ. ດິບຫະ? ແລ້ວແມ່ໄກ່ທອງເດ້ຊະ? ເຂົາບໍ່ໄດ້ກິນ. ລາວບໍ່ກິນດິບ? ຄັນວ່າສຸກຫັ້ນເຂົາກິນ. ບໍ່ ພວກກ້ອຍພວກຫຍັງນີ້ນະ? ເອີ ກ້ອຍກະເຂົາບໍ່ໄດ້ກິນ. ກ້ອຍກຸ້ງ ກ້ອຍປາຊິວດິບນີ້ ເຂົາບໍ່ໄດ້ກິນ. ມີແຕ່ເຈົ້າກິນຄົນດຽວ. ລາບງົວ? ລາບງົວກະເຂົາກິນດອກ ກິນໜ້ອຍດຽວ ແລ້ວກະມີແຕ່ດາດເອົາ. ສ່ວນຫຼາຍຂ້ອຍຢາກຖາມວ່ານີ້ກະຄື ເພາະວ່າຄົນບ້ານເຮົາມັກກິນປານ້ຳຈືດ. ເຫັນບໍ່ຂ່າວຢູ່ປະເທດໄທນະ ເປັນອັນຫຍັງເກາະ ເປັນພະຍາດໃບໄມ້ໃນຕັບກະຫຼາຍຄົນນະ. ເພາະວ່າບ້ານເຮົາກິນປາແດກດິບ ພວກກຸ້ງດິບ ກຸ້ງເຕັ້ນນີ້ ພວກດິບໆ ປານ້ຳຈືດ ເນາະ. ອັນນີ້ຄືປາແດກກະລາວບໍ່ໄດ້ກິນ. ບໍ່ໄດ້ກິນມາແຕ່ເຫິງແລ້ວບໍ່? ແຕ່ລາວຍັງໜຸ່ມໆເນາະ. ແຕ່ເຫິງແລ້ວ. ບາງທີມັນສະສົມມາກະມີຄົນເຮົານະ. ຄືອອກຂ່າວຢູ່ຝັ່ງໄທເນາະພີ່ນ້ອງ ຈັກຈັງຫວັດອີ່ຫຍັງແຫຼະ ເປັນພະຍາດໃບໄມ້ໃນຕັບມາຫຼາຍຄົນໜຶ່ງ ໂດຍສະເພາະກັບພາກອີສານເຮົານີ້ ຄົນລາວເຮົານີ້ກະແຮງຫຼາຍນະພີ່ນ້ອງ. ຄົນລາວເຮົາແຮງຫຼາຍ. ບ່າວພອນເຫັນອັນໄວລຸ້ນແຖວນີ້ກະ ປາໂທ້ວ່າ ພາກັນກິນປາດິບ ຊອຍປານິນຫັ້ນນະພີ່ນ້ອງ ປານິນ ປາເຂົາລ້ຽງນະ ຊອຍຈ້ຳ ເພິ່ນຈະເອີ້ນວ່າຊອຍຈ້ຳເນາະ ຊອຍເປັນຕອນນ້ອຍໆ ແລ້ວກະຈ້ຳກັບແຈ່ວ ແລ້ວຜັກມາມ່ຽງ ນັ້ນນະ ມັກກິນຢູ່ພີ້ເນາະ ແຕ່ວ່າເຂົາຍັງບໍ່ເຖິງຄຳນຶງເຖິງເລື່ອງຄວາມປອດໄພ ເລື່ອງພະຍົງພະຍາດເນາະພີ່ນ້ອງ ເຂົາຍັງກິນແບບດັ້ງເດີມໆຢູ່. ບາງຄົນກໍບອກວ່າ ໂອ້ຍ ກິນແລ້ວແຫຼະ ກິນແລ້ວມັນບໍ່ຕຸຍປານ ມັນບໍ່ຕຸຍງ່າຍດອກ ອີ່ຫຍັງປະມານນີ້. ຄືຖ້າວ່າຄົນທີ່ຮັກສາສຸຂະພາບເຂົາຈະຮູ້ດີເນາະພີ່ນ້ອງ ມັນຈະສະສົມໄປເລື້ອຍໆ ເລື້ອຍໆ ເລື້ອຍໆ ຫັ້ນນະເນາະ. ຄືບ່າວພອນນີ້ກະ ບ່າວພອນກະລອງຊິມກັບເຂົາຢູ່ເນາະພີ່ນ້ອງ ບາງທີໄປງານໃດງານໜຶ່ງທີ່ມັນບໍ່ມີສຸກເລີຍນະ ຫິວເຂົ້າກໍຈຳເປັນຕ້ອງກິນນຳກໍມີເນາະພີ່ນ້ອງ ເນື້ອລາບດິບ ເນາະ. ກະເວລາກິນແລ້ວກໍເປັນຫ່ວງທ້ອງຕົວເອງ ໂອ້ວ່າ ເວລາກິນອີ່ມແລ້ວກໍ ໂອ້ຍວ່າ ກິນອີ່ຫຍັງນີ້ເຂົ້າໄປແລ້ວມັນບໍ່ສະບາຍໃຈເດ້ ເວລາເຮົາກິນຂອງທີ່ມັນອັນນັ້ນນະ ຖ້າເຮົາກິນຂອງທີ່ມັນບຳລຸງບໍ່ ແບບມັນມີ ມັນມີສານອາຫານ ຫຼືວ່າມັນປອດໄພນີ້ກໍອຸ່ນໃຈເວລາກິນເຂົ້າໄປ. ເວລາກິນເຂົ້າໄປ ພວກລາບສຸກໆດິບໆ ໄປໃນງານແຕ່ງຫັ້ນນະ ບາງທີເຂົາກໍບໍ່ໄດ້ສຸກແທ້ນະ ກໍອຸກໃຈແລ້ວ ບ່າວພອນ ເວລາກິນລົງໄປກໍໄດ້. ມື້ເຊົ້ານີ້ກໍໄປໝູ່ບຸນ ກໍເຂົາເຮັດລາບສຸກ ແລ້ວກໍສຸກ ມີແຕ່ສຸກໝົດ. ສຸກກໍສຸກອີ່ຫຼີບໍ່? ຂ້ອຍເຫັນບາງຄົນນະ ສຸກປະສົມດິບ. ອໍ ອັນນີ້ກໍມັນສຸກ. ຂ້ອຍຢາກໃຫ້ເຮັດສຸກໆໄປເລີຍ. ເຂົາລວກເດ້ ເຂົາລວກ ລວກແລ້ວເຂົາພັກ. ກັບລວກກໍລວກເຫິງເດ້ ບາງຄົນລວກແປັບດຽວຈຸ່ມວຸບລົງ ພໍດີຊີ້ນມັນໝາດ ເນື້ອມັນໝາດ ແລ້ວກໍເອົາໄປຊອຍເຮັດລາບແລ້ວເນາະພີ່ນ້ອງ. ຢາກໃຫ້ທຸກຄົນຫັນມາຮັກສາສຸຂະພາບຕົວເອງ ບ່າວພອນນະ ເພາະວ່າສຸຂະພາບນີ້ເປັນອັນດັບໜຶ່ງນະພີ່ນ້ອງ. ຈັ່ງໃດກໍເຮົາຮັກຢ່າງອື່ນນະ ເຮົາຕ້ອງຮັກສຸຂະພາບຕົວເອງກ່ອນ ຮັກເຈົ້າຂອງກ່ອນ. ສິ່ງຂອງນັ້ນເປັນຂອງນອກກາຍ ແຕ່ຮ່າງກາຍນີ້ສຳຄັນ ຕ້ອງໄດ້ຮັກສາ ນອນໃຫ້ມັນອີ່ມ. ຄືປັດຈຸບັນນີ້ ບ່າວພອນກໍພະຍາຍາມນອນໃຫ້ໄດ້ປະມານ 7 ຊົ່ວໂມງ. ຖ້າວ່າມື້ໃດນອນ 8 ຊົ່ວໂມງກໍດີ. ບ່າວພອນຈະເຂົ້ານອນຕາເວັນເນາະພີ່ນ້ອງ ປະມານ 3 ທຸ່ມ ຫຼືວ່າ 9 ໂມງແລງເນາະ ປະມານໃຫ້ນອນຫຼັບ ຕື່ນກໍປະມານຈັກ 5 ໂມງ ຫຼື 6 ໂມງນະພີ່ນ້ອງ. ເຂົ້າເຊົ້າກໍຕ້ອງກິນໃຫ້ທັນເວລາຈັກ 8 ໂມງ. ອັນນີ້ກໍແມ່ນບໍ່ ເຂົາກໍນອນ 9 ໂມງ ບາງເທື່ອເຂົານອນຮະ. ເຂົາຕື່ນແລ້ວກໍ ສ່ວນຫຼາຍບ່າວພອນພະຍາຍາມກິນເຂົ້າເຊົ້ານີ້ 9 ໂມງ 12 ໂມງແລ້ວແມ່ນກິນ ແລ້ວຕອນແລງນີ້ຈະງົດເຂົ້າ ກໍບໍ່ແມ່ນວ່າງົດດອກ ກໍກິນ ຄຳວ່າຫິວເລີຍກໍກິນຊ່ວງປະມານບ່າຍ 2 ບ່າຍ 3 ແລ້ວກໍແລ້ວແລງເລີຍນະພີ່ນ້ອງ. ແຕ່ເຂົ້າເຊົ້ານີ້ບໍ່ຢາກໃຫ້ຂາດປານໃດເນາະ. ຫຼາຍໆຄົນກໍວ່າບ່າວພອນຄືຈ່ອຍລົງຊ່ວງນີ້ ຈ່ອຍຜອມລົງ. ຕະກີ້ບ່າວພອນອ້ວນເດ້ພີ່ນ້ອງ ໜ້າອ້ວນໆ ຕະກີ້ນະເນາະ ປະມານ 4-5 ປີຂຶ້ນຫຼັງ. ດຽວນີ້ບ່າວພອນຜອມຂຶ້ນ. ຕະກີ້ບ່າວພອນນ້ຳໜັກ 80 ກິໂລເນາະພີ່ນ້ອງ ດຽວນີ້ຫາເຫຼືອ 75 ສະແດງວ່າ 5 ໂລທີ່ລົດລົງ. ລົດລົງເນື່ອງຈາກວ່າບ່າວພອນນີ້ກິນເຂົ້າບໍ່ໄດ້ເຕັມອັດຕາ ຫຼຸດການກິນ ແລ້ວກະຕອນແລງນີ້ກະບໍ່ຄ່ອຍຢາກກິນດະ ຕອນແລງນີ້ຈະອົດ ຈະອົດ ຢາກປານໃດກະອົດໄດ້ຕອນແລງ. ບາງທີກະກິນຂະໜົມຂະໜິມ ຫຼືໝາກໄມ້ໄປຈັ່ງໄດ້. ຈາກນ້ຳໜັກ 80 ກິໂລ ເຫຼືອ 75 ກະຖືວ່າກຳລັງດີເນາະພີ່ນ້ອງ. ຖ້າແມ່ນວ່າເຫຼືອ 70 ນີ້ ອັນນີ້ບໍ່ແມ່ນວ່ານ້ຳໜັກລົດຜິດປົກກະຕິເດ້ພີ່ນ້ອງ ອັນນີ້ຄືບ່າວພອນຕັ້ງໃຈໃຫ້ມັນລົດເນາະ. ຖ້າວ່ານ້ຳໜັກຜິດປົກກະຕິເດືອນໜຶ່ງລົງ 3-4 ໂລ 4-5 ໂລນີ້ ໂອ້ ອັນນັ້ນກະສ່ຽງອີກໄດ໋ ອັນຕະລາຍອີກ ສ່ຽງກັບການເກີດໂລກຮ້າຍໃນຮ່າງກາຍອີກ. ຖ້າວ່ານ້ຳໜັກວາບລົງພາຍໃນເດືອນໜຶ່ງລົງ 5 ໂລ ຫຼື 10 ໂລ ນີ້ກໍອັນຕະລາຍນະພີ່ນ້ອງ. ບໍ່ມະເລັງກໍໄທຣອຍເນາະ ໄທຣອຍເປັນພິດເນາະພີ່ນ້ອງ. ກໍຄືຂ່າວອອກມາລ່າສຸດນະ ເຈົ້າບໍ່ໄດ້ເບິ່ງດອກເນາະ. ບໍ່. ກໍຄືອັນນ່າ ຄົນຝັ່ງໄທນັ້ນແຫຼະ ໝໍອັນວິໄຈໂລກຜິດ. ທີ່ຈິງນະ ຄົນທີ່ເສຍຊີວິດນະເປັນໂລກຫົວໃຈ ແຕ່ໝໍບອກວ່າເປັນແພນິກ ເພາະວ່າແພນິກກັບຫົວໃຈມັນຄ້າຍໆຄືກັນເນາະພີ່ນ້ອງ. ຕ້ອງແຍກໃຫ້ອອກນະໂຕນີ້. ແພນິກກໍຄືເຮົາຢ້ານ ເຮົາຢ້ານຄວາມຕຸຍເນາະ ເຮົາຢ້ານຄວາມຕາຍ. ເວລາເຮົາຄິດແລ້ວຫົວໃຈເຮົາເຕັ້ນຕຶກ ຕຶກ ແລ້ວກໍຄືຊິເປັນລົມໜ້າມືດຕາມົວນະ. ບ່າວພອນກໍເຄີຍເປັນໃນຊ່ວງນັ້ນ. ບ່າວພອນນີ້ເຂົ້າຂ່າຍແພນິກບໍ່ ຫຼືວ່າໂລກຫົວໃຈ ອັນນີ້ກໍບໍ່ແນ່ໃຈ. ເວລາຄິດວ່າເຮົາຊິຕາຍບໍ່ ແລ້ວຫົວໃຈເຕັ້ນແຮງຂຶ້ນ ແຮງຂຶ້ນ ແຮງຂຶ້ນ ແລ້ວກໍຢາກສະຫຼົບໄປໄດ໋. ແລ້ວກະຂ່າວຫວ່າງລ່າສຸດນີ້ກະຄືເສຍຊີວິດນະພີ່ນ້ອງ. ໝໍອັນໃຫ້ຢາຜິດ ຫຼືວ່າວິໄຈໂລກຜິດນີ້ແຫຼະ. ທີ່ຈິງນີ້ເປັນໂລກຫົວໃຈນະພີ່ນ້ອງ ເສັ້ນຫົວໃຈຕີບບໍ ອີ່ຫຍັງປະມານນີ້ ແຕ່ວ່າໝໍວ່າເປັນໂລກແພນິກ. ເວົ້າໃຫ້ອັນພໍ່ສົມພອນ ກະເພິ່ນກະບໍ່ຮູ້ດອກ ເພາະວ່າເພິ່ນກະບໍ່ຈັກເນາະ. ບໍ່ຈັກ. ແມ່ນລະ. ເຈົ້າກໍບໍ່ເຄີຍໄປກວດສຸຂະພາບເລີຍບໍ? ບໍ່. ບໍ່ເຄີຍເລີຍ. ມີແຕ່ວ່າເວລາເປັນແລ້ວກໍໄປຫາຄລີນິກ ຮ້ານຂາຍຢານີ້ ແລ້ວກໍໝໍຄລີນິກນີ້ບໍ? ໝໍຄລີນິກເພິ່ນກໍຊິມີເຄື່ອງວັດຄວາມດັນ ເພິ່ນກວດເລືອດຢູ່ບໍ່ແນວນີ້? ກວດ. ມີເຄື່ອງກວດເລືອດຄືກັນບໍ? ກວດເລືອດ ແລ້ວກໍ ອັນຕາຊາວ ອັນຕາຊາວທີ່ແບບວ່ານ້ອຍໆ ແລ້ວກໍຂະລົນໃນທ້ອງເຮົາໄດ໋. ໂດຍ. ມີບໍ່? ມີ. ອັນນີ້ກໍຈັກໄດ້ໃຊ້ຮູບເຂົາຖ່າຍ ຫັກນິ້ວຫັ້ນນ້ອຍໆ ມັນຢູ່ໃນຖົງບີ. ເຮົາໄປຖາມທ່ານໝໍອວຍພອນວ່າ ຄັນວ່າມີຢາສະລາຍຫັ້ນ ເຮົາກິນແລ້ວມັນກະເປື່ອຍລົງ ນິ້ວຫັ້ນ. ແມ່ນບໍ່? ແຕ່ວ່າຂ້ອຍບໍ່ໄດ້ ຄືວ່າປຸ້ງຂຶ້ນບໍ່? ເຫັນບ່າວລາວວ່າທ້ອງໃຫຍ່ຂຶ້ນບໍ່? ມັນໃຫຍ່ຢູ່. ໃຫຍ່ນຳບ່ອນທ້ອງ ຫຼືວ່າບ່ອນນີ້ເລີຍ? ມັນໃຫຍ່ຂຶ້ນມາ. ມັນກະຈັກຊິວ່າແນວໃດ ເພາະວ່າແຖວນີ້ກະກວດບໍ່ຄ່ອຍ ແທບຈະບໍ່ລະອຽດເລີຍແຫຼະ ຄາດເດົາຊື່ໆເນາະ. ຖ້າວ່າຢາກເຫັນຊັດເຈນນະ ມັນກໍຕ້ອງໄປ CT ສະແກນ CT ສະແກນ. ເຂົາວ່າສະແກນຄືວ່າຢູ່ສະຫວັນຫັ້ນ ຄື ເອົາຄົນໄປນອນ ເອົາຄົນໄປນອນແລ້ວກະລອດເຂົ້າໄປເຄື່ອງສະແກນ. ແພງ. ຄືເຂົາຢູ່ໃນບ່ອນລໍທໍ່ຫັ້ນເດ້ ເຫຼັກທັບຫົວນີ້ ເຂົາຢ້ານມັນຫຼຸ ແລ້ວກໍລົງໄປກວດເບິ່ງຢູ່ສະຫວັນ. ບໍ່ໄດ້ເປັນອີ່ຫຍັງ ແລ້ວກໍມາ. ຄືບ່າວພອນເຫັນຢູ່ສະຫວັນນະ ມີໂຮງໝໍລາວຫວຽດເນາະພີ່ນ້ອງ ມີເຄື່ອງ CT ສະແກນນະ ໂຮງໝໍລາວຫວຽດ. ໂຮງໝໍລາວຫວຽດນີ້ ທີ່ບ່າວພອນມັກໄປນີ້ຄືເຊໂນ ເມືອງອຸທຸມພອນ ແລ້ວກະສະຫວັນ ສາຂາຢູ່ສະຫວັນນະມີເຄື່ອງ CT ສະແກນ ແຕ່ວ່າຢູ່ເຊໂນນີ້ ຄືຈັ່ງວ່າເລີ່ມມີແລ້ວ ທີ່ເພິ່ນກໍເອົາມາເນາະ ເນາະ. ເຊິ່ງບ່າວພອນນີ້ກະມັກນະພີ່ນ້ອງ ເລື່ອງການແພດການໝໍ ເສຍດາຍແຕ່ບ່າວພອນບໍ່ໄດ້ຮຽນເນາະ. ບ່າວພອນນີ້ມັກ ຖ້າໄປຮຽນໂຕນີ້ກໍຄືຊິສາຍເກີນໄປ ຢາກໄປຮຽນກ່ຽວກັບນີ້ນະ ບໍ່ໄດ້ເປັນດັອກເຕີ ກໍແບບກ່ຽວກັບການໃຫ້ຢາ ການສັກຢາ ການກວດເລືອດ ການມີວິໄຈໂລກ ແບບຊີ້ນະ. ຖ້າວ່າຮຽນຈັກ 3-4 ປີ ໜ້າຈະເປັນນະພີ່ນ້ອງ ຢາກໄປຮຽນຢູ່. ເພາະວ່າພອນມັກ ຖ້າວ່າຮຽນມາແລ້ວນີ້ ຄວາມຄິດວ່າພອນວ່າ ຖ້າຜູ້ໃດບໍ່ມີເງິນລະຊິປົວໃຫ້ຟຣີນະ ຊິໃຫ້ຢາ ຈ່າຍຢາໃຫ້ຟຣີ. ຢາກັບຖ້າເຮົາໄປຊື້ເອົາໃນບ່ອນໂຮງງານທີ່ແບບວ່າ ຄືຢາລັດຢາຫຼວງກໍບໍ່ໄດ້ແພງດອກ ບໍ່ໄດ້ແພງຢານະ ເນາະ. ພອນມັກຢູ່ນະພີ່ນ້ອງ ເລື່ອງໝໍນີ້ມັກ ເຮົາຢາກຮູ້ ເຮົາເປັນຈັ່ງໃດ ເຮົາຮູ້ພື້ນຖານ. ແຕ່ບ່າວພອນປັດຈຸບັນນີ້ກໍສຶກສາແຕ່ໃນອັນຢູທູບ ເລື່ອງແບບທີ່ໝໍດັອກເຕີທີ່ເພິ່ນມາເວົ້ານັ້ນ ອັນນີ້ກໍ ຢູ່ໃນຢູທູບກໍມີ ຫາກຈັກມັນຊິແມ່ນຫຼືຈະບໍ່ແມ່ນ. ຢູ່ໃນຢູທູບທີ່ເຂົາເຈົ້າເວົ້າວ່າໂລກນີ້ເປັນຈັ່ງຊີ້ຕິ ຢາດີອອກດີນິວຫັ້ນ ຢ້ານຄືບາງເທື່ອກໍຄືເຂົາເວົ້າຫັ້ນເນາະ ພໍໄດ້ຂາຍຢາຫັ້ນນະ. ເລື່ອງຢານີ້ມັນກະ ຢ້ານມັນບໍ່ໄດ້ນອນ. ສ່ວນຫຼາຍຢູ່ຝັ່ງເຮົາ ຫຼືວ່າເຂດນອກ ມັກຊື້ຢາກິນໂລເລເນາະ. ເຂົາຕ້ອງໄປກວດຕົ້ນປາຍສາເຫດກ່ອນ ເຂົາຈັ່ງວາງຢາປົກກະຕິໄດ໋. ອັນນີ້ແບບບ້ານເຮົາອະ ເຈັບມານີ້ ຄລີນິກຈັດຢາໃຫ້ເລີຍ. ຄືມັນກັບຢາຊຸມຫັ້ນແຫຼະ ຢາຊຸມທີ່ແບບ ທີ່ຄົນເຂດນອກເຮົາມັກຊື້ກິນ ຢາຊຸມມິດສີນັ້ນສີນີ້ຫັ້ນນະ ມີຢາຫຼາຍໆໂຕໃນຫັ້ນນະ ເວລາເປັນໄຂ້ເລີຍ. ອັນນັ້ນຄືອັນຕະລາຍເດ້ ທາງໝໍດັອກເຕີເພິ່ນອອກມາ ໂອ້ ອັນຕະລາຍສຸດໆ ໄປທຳຮ້າຍໄຕ. ຄືກິນແລ້ວມັນເຊົາຢູ່ ແຕ່ມັນແຮງ ກິນແລ້ວເຊົາປຶບໂລດ. ຄືແບບເຮົາປວດຫົວແລ້ວກິນຢາຊຸມນີ້ ຄືປິດຖິ້ມເລີຍ. ບາງຄົນກໍວ່າດີ ດີ ແຕ່ວ່າມັນໄປແພ້ໄຕ. ມັນມີຫຼາຍປັດໄຈນະພີ່ນ້ອງ ການທີ່ເປັນນະເນາະ. ທີ່ຈິງແລ້ວຫາ ສ່ວນຫຼາຍເຂົາບໍ່ຢາກໃຫ້ກິນຢານັ້ນແຫຼະ ຖ້າວ່າຫຼີກລ່ຽງໄດ້. ເຂົາຄ່ອຍໃຫ້ຮ່າງກາຍປັບສົມດຸນໃຫ້ມັນເຊົາເອງ ຫຼືວ່າກິນຢາທີ່ມັນບໍ່ແຮງນະ. ຢາຊຸມບ້ານເຮົາກໍມັກກິນເນາະ ພີ່ນ້ອງ ເຂດນອກ ຫຼາຍເມັດ ສີ່ ຫ້າ ຫົກ ເຈັດເມັດ ກິນບາດດຽວຫັ້ນນະ ມີຫຼາຍໂຕ ຢາຫຼາຍໂຕປະສົມປະສານກັນ. ເຈົ້າກໍເຄີຍກິນແລ້ວຫວາ? ບໍ່. ຢ່າງເຊັ່ນ ຢາເຈັບປະດົງນີ້ ຄົນບ້ານເຮົາມັກກິນນີ້. ເຮົາບໍ່ໄດ້ກິນ. ມີແຕ່ ແຕ່ວ່າອັນນັ້ນກໍມີແຕ່ສັກ ສັກເອົາ ສັກສອງເຂັມສາມເຂັມແລ້ວກໍພໍ. ເອົາລະ ພໍ່ສົມພອນ ສຳລັບຄລິບນີ້ຂ້ອຍຊິຂໍໂຕລ່ຳລາແລ້ວເດີ. ໂດຍ. ຫຼັງຈາກຈົບຄລິບໄປ ຂ້ອຍກໍຊິໄປຢ້ຽມຢາມທາງອ້າຍແກ້ວຕໍ່ເນາະ ເພາະວ່າຊິຊື້ອັນພວກແກງເປັດກັບຫຍັງໄປໃຫ້ເພິ່ນ ພໍໄດ້ກິນກັບເຂົ້າ. ໂດຍ. ເພາະວ່າເພິ່ນ ດຽວນີ້ເພິ່ນອຸກໃຈທາງອ້າຍແກ້ວພຸ້ນນະ ເມຍປະ ຈັກຊິວ່າແນວໃດ. ບໍ່ໄດ້ໄປຫາຢູ່ຫາກິນເນາະ. ເອົາ ພໍ່ສົມພອນໄປກ່ອນເດີ. ໂດຍ ສະບາຍດີ. ສະບາຍດີ. ສະຫວັດດີ FC ທາງຝັ່ງໄທນຳເດີ. ໄປກ່ອນ.